ສະຫວັດດີຄັບ ພົບພໍ້ກັບບ່າວໄຊຄືເກົ່າເນາະ. ບ່າວໄຊຊິມາໃຫ້ເບິ່ງວ່າບ່າວໄຊເຮັດງານກ່ຽວກັບຫຍັງຢູ່ ເຮັດຈັ່ງໃດເນາະ. ນີ້ແຫຼະພີ່ນ້ອງ ບ່າວໄຊເຮັດງານກ່ຽວກັບງານບ້ານເດີພີ່ນ້ອງເນາະ. ນີ້ບ້ານຫຼັງນີ້ບ່າວໄຊຢູ່ ໂອ້ ຢ່າງໃຫຍ່ພີ່ນ້ອງເອີຍ. ນີ້ຄືຄະລືຫາດ 100 ລ້ານບາດພີ່ນ້ອງ ທີ່ບ່າວໄຊດູແລທຳຄວາມສະອາດທຸກຢ່າງ ບໍ່ວ່າປັດກວາດຖູ ລ້າງຫ້ອງນອກຫ້ອງນ້ຳ ບ່າວໄຊກໍເຮັດເບິດທຸກຢ່າງເນາະ. ທີ່ບ່າວໄຊອາໄສ ຫຼືວ່າບ່າວໄຊກໍຊຶ້ງນ້ຳໃຈນາຍຈ້າງໄທພີ່ນ້ອງເນາະ ທີ່ໄວ້ວາງໃຈບ່າວໄຊໃຫ້ອາໄສພັກທີ່ນອນແລ້ວແຕ່ເນາະ. ບ່າວໄຊກໍແບບວ່າ ໂອ້ ໂຊກດີເດ້ພີ່ນ້ອງເນາະ. ນີ້ຄືບ່າວໄຊເປັນຄົນແຮງງານລາວພີ່ນ້ອງ ແຕ່ມາເຮັດງານໃນເມືອງໄທ ແຕ່ໄດ້ຢູ່ບ້ານຄະລືຫາດ 100 ລ້ານບາດພີ່ນ້ອງເນາະ. ນີ້ລະບ່າວໄຊທີ່ເຈີເຈົ້ານາຍດີ ດີມາກໆພີ່ນ້ອງເນາະ ທີ່ໃຫ້ພັກພິງອາໄສໝ່ອງນອນ ແຕ່ວ່າຄືວ່າເຮົານີ້ເປັນແຮງງານລາວເນາະ ມາທຳງານໃນເມືອງໄທພີ່ນ້ອງເນາະ ແຕ່ເພິ່ນໄວ້ວາງໃຈ ເຊື່ອໃຈໝັ້ນຂອງເຮົາ ໃນໃຈເຮົາ ເພິ່ນກະເລີຍໃຫ້ເຂົ້າມາທຳງານໃນບ້ານຫຼັງນີ້ເນາະພີ່ນ້ອງເນາະ. ດຽວໃຫ້ເບິ່ງໜ້າບ້ານນີ້ແຫຼະພີ່ນ້ອງ ຄືໜ້າບ້ານ ບ່າວໄຊໃຫ້ເບິ່ງລອບໆ. ດຽວບ່າວໄຊຊິໃຫ້ໄປເບິ່ງຕອນບ່າວໄຊຖູບ້ານບໍ່ ປັດກວາດບໍ່ພີ່ນ້ອງເນາະ ຂ້າງໃນບ້ານພີ່ນ້ອງເນາະ. ນີ້ກໍຄືໜ້າບ້ານຂອງເຮົານັ້ນເອງທຸກຄົນ. ດຽວບ່າວໄຊຊິໃຫ້ມາເບິ່ງທາງຄົວກັນແລ້ວກັນເນາະ. ນີ້ກໍຄືຄົວບ່າວໄຊຢູ່ເນາະພີ່ນ້ອງເນາະ. ນີ້ ຄົວກໍຊິປະມານນີ້ເນາະ ມີຄົບທຸກຢ່າງ ມີແກັສອະໄລໃຊ້ເໝືອນຄົນທົ່ວໄປນີ້ເນາະພີ່ນ້ອງເນາະ. ນີ້ຄືນ້ຳໃຈເຈ້ເພິ່ນໃຫ້ທຸກຢ່າງເນາະ ບໍ່ວ່າໃຫ້ຄວາມອົບອຸ່ນ ໃຫ້ກ່ຽວກັບລູກນ້ອງເນາະ. ນີ້ແຫຼະພີ່ນ້ອງ ເຈີເຈົ້ານາຍດີ ບ່າວໄຊກໍດີໃຈທີ່ວ່າໃຫ້ໄດ້ຢູ່ບ້ານຫຼັງໃຫຍ່ໆຢ່າງນີ້. ຄົນເຮົາກະບໍ່ມີທົ່ວໄປໄດ້ຊິໄດ້ແບບຢູ່ແບບນີ້ ກະທຳງານແບບນີ້ ບ້ານຫຼັງໃຫຍ່ໆ ກະບ່າວໄຊກະດີໃຈ ພ້ອມຈະທຳງານດູແລຢ່າງສະອາດພີ່ນ້ອງ. ບ້ານເນາະ ນີ້ແຫຼະງານຫຼັກຂອງບ່າວໄຊ ຄືດູແລບ້ານເຈົ້ານາຍພີ່ນ້ອງເນາະ. ທີ່ບ່າວໄຊຢູ່ປັດຈຸບັນນີ້ເນາະ ຄືວ່າເຮັດງານກ່ຽວກັບເປັນພໍ່ບ້ານເນາະພີ່ນ້ອງເນາະ. ນີ້ບ່າວໄຊກຳລັງຊິຖູບ້ານເນາະ ນີ້ຄືງານປະຈຳຂອງບ່າວໄຊທຳທຸກວັນເນາະພີ່ນ້ອງເນາະ. ນີ້ຄືງານບ້ານ ຖູບ້ານພີ່ນ້ອງເນາະ. ງານຫຼັກໆ ບໍ່ແມ່ນວ່າແຕ່ຜູ້ຍິງເດ້ທີ່ເຮັດງານບ້ານໄດ້ ຜູ້ຊາຍກໍເຮັດໄດ້ຄືກັນເນາະ ຖູບ້ານ ກວາດບ້ານຈັ່ງຊີ້ເນາະ ລ້າງຫ້ອງນ້ຳ. ດຽວບ່າວໄຊຊິຖ່າຍເປັນຂັ້ນຕອນໃຫ້ເບິ່ງເນາະ. ນີ້ຄືຊີວິດຈິງຂອງບ່າວໄຊທີ່ທຳງານແທ້ຈິງຂອງບ່າວໄຊເນາະ. ບ່າວໄຊກໍຊິກວາດແຖວນີ້ລະພີ່ນ້ອງເນາະ ກວາດທຳຄວາມສະອາດກ່ອນ ກ່ອນຈະຖູພີ່ນ້ອງເນາະ. ຄືຊິປະມານນີ້ ແຕ່ລະວັນຂອງບ່າວໄຊເນາະ. ຊີວິດຂອງບ່າວໄຊກໍທຸກວັນ ທຸກວັນເນາະ ຈັ່ງຊີ້ເນາະ. ເຮັດຜູ້ດຽວ ຢູ່ຜູ້ດຽວພີ່ນ້ອງເອີຍ. ພໍ່ບ້ານໃຫ້ເຈົ້ານາຍເນາະ ເຈົ້ານາຍເພິ່ນກະມີທຸລະກິດຫຼາຍທີ່ຫຼາຍໝ່ອງ ເພິ່ນກະບໍ່ມີເວລາມາຢູ່ບ້ານເນາະ. ບ້ານເຈົ້ານາຍເພິ່ນກະມີຫຼາຍຫຼັງພີ່ນ້ອງເອີຍ ໃຫ້ບ່າວໄຊດູແລເບິ່ງ ກະຊິປະມານນີ້ແຫຼະ ຊີວິດຂອງຜູ້ບ່າວທຳງານບ້ານຈັ່ງຊີ້. ທຸກວັນນີ້ບ່າວໄຊກ້າພູດໄດ້ເຕັມປາກ ເຮັດງານບ້ານນີ້ກໍວ່າບໍ່ໄດ້ຍາກເດ້ເນາະ. ລີດຜອກລີດຜ້າ ບ່າວໄຊກໍລີດເປັນຢູ່ເດ້ພີ່ນ້ອງເນາະ. ບໍ່ໄດ້ວ່າແຕ່ແມ່ຍິງເດ້ພີ່ນ້ອງເນາະ. ນີ້ຄືຊີວິດຈິງຂອງບ່າວໄຊເຮັດງານແຕ່ລະມື້ເນາະ ງານບ້ານພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ເຮັດໄປແຕ່ລະມື້ລະເວັນ ມັນກໍພໍເຮັດນີ້ແຫຼະ ເຮັດງານບ້ານກໍໄດ້ເນາະ. ນີ້ຄືຊີວິດຂອງບ່າວໄຊແຕ່ລະມື້ລະເວັນ ກໍເຮັດແຕ່ແບບນີ້ນະພີ່ນ້ອງ. ກວາດບ້ານ ຖູບ້ານ ລ້າງຫ້ອງນ້ຳນີ້ພີ່ນ້ອງເນາະ. ຫ້ອງນ້ຳກໍຊິບໍ່ລ້າງຄູ່ມື້ໄປເນາະ ສອງມື້ສາມມື້ລ້າງເທື່ອໜຶ່ງ. ຂັ້ນຕອນແລກໆກໍຄືກວາດກ່ອນ ທຳຄວາມສະອາດເນາະ. ທົ່ວໄປກໍຊິເຮັດກັນແບບນີ້ເນາະ ເປັນພໍ່ບ້ານແມ່ບ້ານກໍໄດ້ເນາະ. ບາງຄົນກໍຄືວ່າ ບ່າວໄຊຄືມາເຮັດງານບ້ານ ຄືບໍ່ເຮັດງານໂຮງງານເນາະ. ບ່າວໄຊກໍບໍ່ຮູ້ຄືກັນເນາະ ບໍ່ຄິດວ່າຊິໄດ້ມາເປັນເຮັດງານບ້ານແບບນີ້ເນາະ. ຕັ້ງແຕ່ໂຄວິດເນາະ ເຈ້ເພິ່ນກະ ລູກນ້ອງເພິ່ນກະບໍ່ມີຈັ່ງຊີ້ເນາະ ເພິ່ນກະເລີຍລຽກບ່າວໄຊເຂົ້າມາດູແລບ້ານເພິ່ນເນາະ. ທຳໄປທຳມາ ບ່າວໄຊກະຕິດໃຈພີ່ນ້ອງເອີຍ ກະເລີຍຢູ່ນີ້ເລີຍ ຫຼາຍປີແລ້ວເດ້ພີ່ນ້ອງເອີຍ 6 ປີແລ້ວເດ້ ຢູ່ນີ້ກະໄດ້. ບໍ່ທຳມະດາເນາະ. ນີ້ແຫຼະຊີວິດຂອງຄົນເຮົາ ບໍ່ແນ່ນອນເດ້. ບໍ່ແມ່ນວ່າຊິຜູ້ຊາຍເຮັດແຕ່ໂຮງງານເນາະ ຜູ້ຊາຍກໍເຮັດງານບ້ານໄດ້ພີ່ນ້ອງເນາະ. ນີ້ຄືຊີວິດຂອງບ່າວໄຊ ງານປະຈຳວັນຄືກວາດບ້ານ ຖູບ້ານ ຕື່ນແຕ່ເຊົ້າ ກໍບໍ່ເຊົ້າປານໃດແຫຼະ 6 7 ໂມງ 7 ໂມງເຄິ່ງພີ່ນ້ອງເນາະ ກໍຊິປະມານນີ້ເນາະ. ນີ້ແຫຼະຊີວິດຂອງພໍ່ບ້ານທຳງານ ບໍ່ແມ່ນວ່າເປັນແຕ່ແມ່ຍິງເດ້ ຜູ້ຊາຍກໍເຮັດໄດ້ຄືກັນງານບ້ານ. ມັນກະບໍ່ໄດ້ຍາກສະເໝີໄປເດ້ ຖູບ້ານ ລ້າງຫ້ອງນ້ຳ ກະຊັກຜ້າ ລີດຜ້າ ເທົ່ານັ້ນແຫຼະງານບ້ານ. ແຕ່ວ່າເຮັດກັບເຂົ້າບ່າວໄຊເຮັດບໍ່ເປັນ ຄັນເຮັດອາຫານອີສານ ຫ້ວຍ ຂໍໃຫ້ບອກ ແກງໜໍ່ໄມ້ບໍ່ ລາບປາບໍ່ ຊີ້ ບ່າວໄຊເຮັດເປັນ. ຄັນວ່າມາໃຫ້ເຮັດອາຫານໄທບໍ່ ຜັດກະເພົາບໍ່ ຈັ່ງຊີ້ ໂອ້ ບອກໄດ້ຄຳດຽວ ບໍ່ເປັນ. ໜຶ່ງມາບ່າວໄຊກໍບໍ່ຄ່ອຍມັກອາຫານໄທປານໃດ. ຄັນສົ້ມຕຳ ໄກ່ຍ່າງ ແກງໜໍ່ໄມ້ ສຸດຍອດ. ມີນີ້ແຫຼະຊີວິດຂອງບ່າວພໍ່ບ້ານພີ່ນ້ອງເນາະ. ໃຜສົນໃຈ ຫຼືວ່າຢາກມາທຳງານນຳບ່າວໄຊ ມາໄດ້ເດີພີ່ນ້ອງເນາະ. ດຽວບ່າວໄຊຊິສອນໃຫ້ວິທີງານບ້ານເຮັດຈັ່ງໃດ ຜູ້ໃດບໍ່ເຄີຍເຮັດງານບ້ານເນາະ. ດຽວບ່າວໄຊຊິບອກວິທີເນາະ ດຽວຊິບອກ. ນີ້ແຫຼະພີ່ນ້ອງເນາະ ຄົວ ນີ້ຄືເຊັດຄົວໄປເລື້ອຍໆ ຍາມວ່າງບ່າວໄຊກໍເຊັດຄົວຈັ່ງຊີ້ແຫຼະງານ. ບາງຄົນກໍວ່າຄອນເທັນອັນນັ້ນບໍ່ ບ່າວໄຊມາເຮັດເອົາບໍ່ ບໍ່ໄດ້ເຮັດງານບ້ານຈິງບໍ່ ຈັ່ງຊີ້. ໂອ້ ບ່າວໄຊເຮັດງານບ້ານເດີ ຄັນໃຜວ່າບໍ່ເຊື່ອກໍບ່າວໄຊ ງານຫຼັກຂອງບ່າວໄຊແຫຼະ ຄືງານບ້ານນີ້ແຫຼະ. ບ່າວໄຊຢູ່ຜູ້ດຽວເນາະ ເຝົ້າບ້ານໃຫ້ເຈົ້ານາຍທຸກຄົນ. ນີ້ແຫຼະຊີວິດຂອງບ່າວໄຊເນາະ ເຮັດງານກ່ຽວກັບງານບ້ານ ງານນີ້ແຫຼະ ຄົວ ເຊັດຄົວນີ້ແຫຼະພີ່ນ້ອງເນາະ. ຄົວນີ້ສຳຄັນ ໄດ້ເຊັດບ່ອຍ ເພາະວ່າເຮັດກັບເຂົ້າແດ່ ກໍມີຄາບນ້ຳໝອກນ້ຳມັນ ຫຼືວ່າຝຸ່ນຫຼາຍເດ້ ຫ້ອງຄົວພີ່ນ້ອງ. ເຊັດຕາມເຟີນີເຈີນີ້ຝຸ່ນຫຼາຍຂະໜາດ ຈັກມາແຕ່ໃສຝຸ່ນນີ້ກໍໄດ້. ຄັນເຊັດແດ່ກໍເງົາແວບຢູ່ໄດ໋ພີ່ນ້ອງເນາະ. ຄັນຖູດີໆ ເຟີນີເຈີນີ້ກໍໄດ້. ນີ້ກໍຊິເປັນລິ້ນຊັກ ພວກໃສ່ຊາມໃສ່ຊ້ອນ ແລ້ວແຕ່ຊິໃສ່ຫຍັງເນາະພີ່ນ້ອງເນາະ. ກໍຊິປະມານນີ້ແຫຼະ ຊີວິດຂອງພໍ່ບ້ານແບບນີ້ແຫຼະ ທົ່ວໄປເນາະ. ກໍຊິປະມານນີ້ແຫຼະ ເຊັດຖູທົ່ວໄປພີ່ນ້ອງເນາະ. ຕ້ອງທຳຄວາມສະອາດເດ້ ບ້ານຢູ່ບໍ່ມີຄົນຢູ່ນີ້ແຮງຂີ້ຝຸ່ນຫຼາຍເດ້ພີ່ນ້ອງ. ຈັກມາແຕ່ໃສເດ້ ຝຸ່ນນີ້ ໂອ້ຍ ບໍ່ໄດ້ເຊັດນີ້ ຢ່າງໜ້ອຍບໍ່ເຊັດຈັກມື້ສອງມື້ນີ້ ໂອ້ ຝຸ່ນນີ້ຈັກມາແຕ່ໃສ. ຄືວ່າເຊັດນີ້ຖູນີ້ແບບ ຄືວ່າເຊັດຖູຈັ່ງຊີ້ນະ ໂອ້ຍ ຈົນເຫຼື້ອມຈົນເງົາພີ່ນ້ອງເນາະ. ບັດຍາມບໍ່ເກີນມື້ໜຶ່ງສອງມື້ຈັ່ງຊີ້ ຈັກມາແຕ່ໃສອີກແຫຼະຝຸ່ນ. ໂອ້ ບ່າວໄຊກໍຍັງງົງຢູ່ເດ້. ບ່າວໄຊເຊັດເບິດແລ້ວແຖວນີ້ນະ ໂຕະເຕະນັ່ງຂອງເຈົ້ານາຍນີ້ ເຮັດຄືຜູ້ຍິງທົ່ວໄປຫັ້ນແຫຼະພີ່ນ້ອງເນາະ ບໍ່ແຕກຕ່າງກັບແມ່ບ້ານທົ່ວໄປເດ້. ບ່າວໄຊກໍໄດ້ເຮັດຢູ່ຈັ່ງຊີ້ແຫຼະ. ປະມານນີ້ແຫຼະພີ່ນ້ອງເນາະ. ຄົວ ເຊັດຄົວກໍເຊັດ ແຕ່ກໍເງົາແວບພີ່ນ້ອງເນາະ. ນີ້ແຫຼະຊີວິດຂອງພໍ່ບ້ານ. ນີ້ແຫຼະພີ່ນ້ອງເນາະ ນີ້ໂຕະກິນເຂົ້າຂອງເຈົ້ານາຍເນາະ. ຝຸ່ນກໍຫຼາຍ ຄັນບໍ່ເຊັດກໍໄດ້ ແຖວນີ້ກໍແຮງເປັນກະຈົກເນາະ. ເຫັນຝຸ່ນນິດດຽວກໍບໍ່ໄດ້ ບໍ່ເງົາແລ້ວພີ່ນ້ອງເນາະ. ນີ້ແຫຼະຊີວິດຂອງພໍ່ບ້ານເນາະ ທຳຄວາມສະອາດໃຫ້ເຈົ້ານາຍ. ນານໆທີເຈົ້ານາຍມາເທື່ອໜຶ່ງເນາະ ທິດສອງທິດເພິ່ນມາເທື່ອໜຶ່ງ ເຂົ້າມາກຸງເທບເນາະ. ບ່າວໄຊກໍຕ້ອງດູແລເນາະ ເວັ້ນບາງທີເພິ່ນມາກຸງເທບເຫັນບ້ານບໍ່ສະອາດ ເພິ່ນກໍວ່າບ່າວໄຊເນາະ. ກໍເປັນທຳມະດາ ເຮົາເປັນຄົນດູແລ ເພິ່ນຈ້າງມາໃຫ້ທຳຄວາມສະອາດບ້ານ ດູແລບ້ານ ເຮົາກໍຕ້ອງທຳຄວາມສະອາດແບບນີ້ແຫຼະພີ່ນ້ອງເນາະ. ບໍ່ແມ່ນວ່າຊິເຮັດໄດ້ແຕ່ແມ່ຍິງເດີ ງານບ້ານເນາະ. ບ່າວໄຊກໍເຮັດໄດ້ຄືກັນ ລີດຜ້າບໍ ຖູບ້ານ ລ້າງຫ້ອງນ້ຳ ເປັນເບິດບ່າວໄຊ. ເພາະວ່າບ່າວໄຊກໍ ງານແບບນີ້ບ່າວໄຊກໍຖະໜັດເນາະພີ່ນ້ອງເນາະ. ເຮັດມານີ້ກໍຫຼາຍປີແລ້ວ ຕັ້ງແຕ່ໂຄວິດມາຈັກປີແລ້ວພີ່ນ້ອງເນາະນີ້ ບໍ່ແມ່ນ 3-4 ປີ 5 ປີແລ້ວບໍ່ເນາະ ບ່າວໄຊຢູ່ກໍໄດ້ ເຮັດໄປເຮັດມາບ່າວໄຊກໍຊິນເອງເນາະ. ບໍ່ວ່າເຊັດກະຈົກອີ່ຫຍັງກໍແລ້ວແຕ່ເນາະ ບ່າວໄຊເຮັດເບິດ. ນີ້ແຫຼະ ຊິປະມານນີ້ແຫຼະ ເຊັດໂຕະກິນເຂົ້າພີ່ນ້ອງເນາະ ຂອງເຈົ້ານາຍ. ນີ້ແຫຼະຊີວິດປະຈຳວັນ ທຳງານທຸກວັນ. ອ້າວ ນີ້ແຫຼະຄືການຖູບ້ານເນາະພີ່ນ້ອງເນາະ. ນີ້ຄືຖູບ້ານພີ່ນ້ອງເອີຍ. ຊີວິດປະຈຳວັນກໍຊິປະມານນີ້ ທຸກມື້ທຸກເວັນເນາະພີ່ນ້ອງ. ຖູບ້ານໃຫ້ເຈົ້ານາຍນີ້ແຫຼະ ທຳຄວາມສະອາດບ້ານ. ຄັນບໍ່ເຮັດກໍບໍ່ໄດ້ເນາະ ບ້ານເພິ່ນເນາະ. ຄັນບໍ່ຖູມັນກໍບໍ່ເງົາບໍ່ງາມ ຊິເລະເທະເບິ່ງຊີ້ພີ່ນ້ອງເນາະ. ບ່າວໄຊກໍຊິຖູໃຫ້ທຸກວັນໄປນັ້ນນີ້ແຫຼະພີ່ນ້ອງເນາະ. ເມື່ອຍຢູ່ເດ້ ເຮັດງານບ້ານກໍຈັ່ງຊີ້ ບໍ່ແມ່ນບໍ່ເມື່ອຍໄດ໋. ໃຜໃຈບໍ່ມັກກໍຖືວ່າເຮັດບໍ່ໄດ້. ແມ່ຍິງ ບໍ່ວ່າຜູ້ຊາຍກໍແລ້ວແຕ່ ຜູ້ຍິງກໍແລ້ວແຕ່ເນາະ ຄັນໃຈບໍ່ມັກນີ້ເຮັດບໍ່ໄດ້ເດ້ ງານບ້ານຈຸກຈິກຈັ່ງຊີ້ແຫຼະພີ່ນ້ອງເນາະ. ເພື່ອບ້ານເພິ່ນຊິດູແລບ້ານເພິ່ນເນາະ ເພິ່ນຈ້າງມາດູແລເນາະ. ຝຸ່ນຫຍັງກໍ ບໍ່ເຮັດກໍຝຸ່ນ. ນີ້ແຫຼະຊີວິດຂອງບ່າວໄຊແຕ່ລະມື້ລະເວັນ ເຮັດກວາດບ້ານ ຖູບ້ານ ລ້າງຫ້ອງນ້ຳ ລີດຜ້າແດ່ ຄັນມີເນາະ. ນານໆເພິ່ນມາທີກໍຕ້ອງຊັກຜ້າ ຂົນອອກຂົນໜູ ປ່ຽນທີ່ນອກທີ່ນອນໃຫ້ເຈົ້ານາຍເນາະ. ບາງຄົນກໍວ່າບ່າວໄຊເຮັດງານອີ່ຫຍັງເປັນຫຼັກເປັນແຫຼ່ງເນາະ. ບ່າວໄຊກໍ ນີ້ຄືຖ່າຍໃຫ້ເບິ່ງເລີຍ ຊີວິດຂອງບ່າວໄຊແຕ່ລະມື້. ນີ້ແຫຼະງານຫຼັກ. ບໍ່ແມ່ນວ່າຄອນເທັນມາຖ່າຍເອົາລົງຢູທູບຊື່ໆໄດ໋ພີ່ນ້ອງ. ນີ້ຄືງານຫຼັກ ເປັນຫຼັກເລີຍແຫຼະ ທຸກມື້ທຸກເວັນ ຕື່ນເຊົ້າມາກໍຕ້ອງຖູບ້ານແບບນີ້. ບໍ່ແມ່ນວ່າບໍ່ເມື່ອຍເດ້ ຖູຈັ່ງຊີ້ ໂອ້ ເມື່ອຍຢູ່ເດ້. ໃຈບໍ່ອົດທົນນີ້ກໍຢູ່ບໍ່ໄດ້ພີ່ນ້ອງເອີຍ. ງານມັນບໍ່ແມ່ນວ່າຫຼັງນ້ອຍໆເດ້ເນາະ ຫຼັງບັກໃຫຍ່ໜຶ່ງ ບ້ານເພິ່ນ. ບໍ່ແມ່ນວ່າຊິມີສອງຊັ້ນເດ້ ບ້ານເພິ່ນ ມີຮອດໃຕ້ດິນອີກ ທີ່ບ່າວໄຊໄດ້ຢູ່ນີ້. ນີ້ຊັ້ນແລກ ຊັ້ນກາງເນາະພີ່ນ້ອງ. ນີ້ມັນມີຫ້ອງໃຕ້ດິນອີກໄດ໋ ບໍ່ແມ່ນວ່າຊິມີແຕ່ໝ່ອງນີ້ເນາະ. ເຫັນບໍ່ ເສື້ອບ່າວໄຊຫັນໃຈ ກໍຖືວ່າເມື່ອຍເຕີບຢູ່. ການດູແລບ້ານໃຫ້ສະອາດກໍຍາກເຕີບຢູ່ ຄັນບໍ່ໃຈມັກປານໃດກໍເຮັດບໍ່ໄດ້. ບາງຄົນກໍວ່າຄືແປກແທ້ ຜູ້ຊາຍມາເຮັດງານບ້ານເນາະ. ບ່າວໄຊວ່າມັນບໍ່ແປກດອກ ເຮັດໄດ້ເບິດ ຄືວ່າໃຈບໍ່ ມັນຢູ່ແຕ່ວ່າຄົນຢາກເຮັດບໍ່ງານ. ບາງຄົນກໍວ່າ ງານແມ່ຍິງບໍ່ຢາກເຮັດ ຖູບ້ານ ຊັກຜ້າໃຫ້ນັ້ນໃຫ້ນີ້ໃຫ້ເມຍ. ລາງຄົນກໍວ່າ ໂອ້ຍ ບໍ່ ບໍ່ ລາງຄົນກໍວ່າ ໂອ້ຍ ບໍ່ຢາກຊັກຂອງແມ່ຍິງ ຈັ່ງຊີ້ຊີ້ນະ ເສື້ອຜ້າແມ່ຍິງ ໂອ້ຍ ບໍ່. ລາງຄົນກໍວ່າ ເອົາມາເຮັດຫຍັງ ຊັ້ນເມຍ ຄັນບໍ່ຢາກຊັກເສື້ອຜ້າໃຫ້ເມຍກໍໄດ້ເນາະ ລາງຄົນກໍໄດ້. ນີ້ແຫຼະ ຖູກັບໄປກັບມາພີ່ນ້ອງເອີຍ ຈັ່ງຊິເງົາ ຈັ່ງຊິສະອາດ. ດຽວບ່າວໄຊຊິໄປຖູຂ້າງບົນໃຫ້ເບິ່ງອີກເນາະ ຫ້ອງເຈົ້ານາຍ ຫ້ອງ ຊັ້ນກາງໂຕນີ້ ຊັ້ນ ມີຫ້ອງໃຕ້ດິນອີກ. ອູ້ ບໍ່ແມ່ນແຕ່ວ່າບ້ານຫຼັງນ້ອຍໆເນາະ ບັກໃຫຍ່ໜຶ່ງບ້ານເພິ່ນ. ດຽວບ່າວໄຊຊິພາຂຶ້ນໄປຖູອີກເນາະ ຂ້າງບົນຫ້ອງເຈົ້ານາຍ. ດຽວບ່າວໄຊຊິພາຂຶ້ນໄປເນາະພີ່ນ້ອງເນາະ. ດຽວຊິຕັດຕໍ່ຂຶ້ນໄປເລີຍເນາະ. ທີ່ນອນເຈົ້ານາຍເນາະ ກໍຕ້ອງທຳຄວາມໃໝ່ພີ່ນ້ອງເອີຍ ກໍຕ້ອງປູໃໝ່ ເພິ່ນພັບບໍ່ດີເນາະ ເຮົາກໍຕ້ອງມາໃໝ່ ພັບໃໝ່ແລ້ວເວີຍ. ເຮົາກໍເບິ່ງຈັ່ງຊີ້ແຫຼະ ທີ່ນອນເພິ່ນເຮົາກໍຕ້ອງດູແລເດ້ພີ່ນ້ອງເອີຍ ພັບໃຫ້ມັນງາມ ທີ່ນອນເພິ່ນກໍໄດ້. ທີ່ເພິ່ນນອນເພິ່ນກໍພັບເອງຢູ່ ແຕ່ວ່າບໍ່ຢາກລຽບຮ້ອຍເນາະ ເຮົາກໍຕ້ອງມາລຳອີກເທື່ອໜຶ່ງ. ຄືຫ້ອງເຈົ້ານາຍເນາະ. ນີ້ແຫຼະ ບ່າວໄຊກໍຢາກໃຫ້ເບິ່ງເນາະ ວ່າຜູ້ຊາຍກໍເຮັດໄດ້ຄືກັນງານບ້ານເນາະ. ລາງຄົນກໍຢາກໄດ້ແຕ່ແມ່ຍິງແຫຼະເຈົ້ານາຍ ບໍ່ວ່າເພິ່ນແຫຼະ ເພິ່ນກໍຢ້ານຄວາມອັນຕະລາຍເນາະ. ເອົາຜູ້ຊາຍເຂົ້າບ້ານຈັ່ງຊີ້ ເຮົາກໍບໍ່ເຊື່ອໃຈເດ້ ບໍ່ຄືແມ່ຍອກແມ່ຍິງເນາະ. ນີ້ແຫຼະພີ່ນ້ອງ ພໍເຮົາພັບຫຍັງລຽບຮ້ອຍຈັ່ງຊີ້ ຄືຈັ່ງຊີ້ ເຮົາກໍຊິປົກໃຫ້ເພິ່ນນີ້ແຫຼະ ກັນຝຸ່ນເນາະ. ບໍ່ແມ່ນເລື່ອງງ່າຍເດ້ ນີ້ແຫຼະ ມັນເມື່ອຍຕົງນີ້ແຫຼະ ເຮັດປູທີ່ນອກທີ່ນອນນີ້ ທີ່ນອນໜັກ ບໍ່ແມ່ນບໍ່ໜັກເດ້ ທີ່ນອນນີ້ ໂອ້ຍ ຍົກຂຶ້ນຜູ້ດຽວນີ້ບໍ່ໄດ້ດອກ ສ່ຳໜຶ່ງແມ່ຍິງ. ແຕ່ບ່າວໄຊຍັງ ໂອ້ຍ ເຊົາຢູ່ ໂວ້ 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 ເມື່ອຍ. ກັນຝຸ່ນເນາະ ຄືຜ້າປົກທີ່ນອນເພິ່ນ ພີ່ນ້ອງ ກໍລຽບຮ້ອຍ ກໍດູດີແດ່ພີ່ນ້ອງເນາະ ທີ່ເຮົາເຄີຍຊິນຂອງເຮົາ. ນີ້ຄືຫ້ອງເຈ້ເນາະ. ເມື່ອຍ ເມື່ອຍຢູ່ພີ່ນ້ອງ ໄມ່ທຳມະດານະ ທຳງານບ້ານ ຖ້າໄມ່ຊອບມັນຈິງໆ ຢູ່ໄມ່ໄດ້ນະຄັບ. ນີ້ງານ ໄມ່ໃຊ່ວ່າຈະທຳລຸບໆໆ ແລ້ວແລ້ວໄດ໋ ງານບ້ານ ບໍ່ແມ່ນວ່າເຮັດລວບໆໆໆໄປລະບໍ່ແລ້ວ ມັນບໍ່ລຽບຮ້ອຍ ເພິ່ນກໍເວົ້າໃຫ້ໄດ໋ ເປັນແມ່ບ້ານນີ້ເນາະ. ດຽວບ່າວໄຊຊິຖູບ້ານເນາະ ຂ້າງບົນຫ້ອງເຈ້ໃຫ້ເບິ່ງເນາະ. ອ້າວ ພີ່ນ້ອງ ເສັດຈາກພັບທີ່ນອນເຈົ້ານາຍແລ້ວ ເຮົາກໍຕ້ອງມາຖູບ້ານຫ້ອງເຈົ້ານາຍອີກເນາະ. ນີ້ເຮັດໃຫ້ເບິ່ງຄ່າວໆກ່ອນເດີພີ່ນ້ອງນີ້ ຄັນເຮັດອີ່ຫຼີນີ້ ໂອ້ຍ ບໍ່ແລ້ວງ່າຍພີ່ນ້ອງ 2-3 ຊົ່ວໂມງກໍບໍ່ແລ້ວໄດ໋. ບໍ່ແມ່ນວ່າຊິເຮັດ ນີ້ຄືບ່າວໄຊເຮັດໃຫ້ເບິ່ງວ່າ ທີ່ວ່າຊີວິດເຮັດງານປະຈຳວັນຂອງບ່າວໄຊເນາະ ເຮັດແບບໃດ ຄືຈັ່ງຊີ້ແຫຼະພີ່ນ້ອງ ແຕ່ລະມື້. ຄັນໃຈບໍ່ມັກກໍເຮັດບໍ່ໄດ້ເນາະ ບໍ່ວ່າຜູ້ຍິງຜູ້ຊາຍ. ບາງຄົນກໍວ່າມີ ສ່ວນໃຫຍ່ມີແຕ່ແມ່ຍິງແຫຼະເຮັດງານບ້ານ ບໍ່ຄ່ອຍມີດອກຜູ້ຊາຍ. ຄັນມີກໍຊິວ່າເປັນຜົວເມຍບໍ່ຈັ່ງຊີ້ເນາະ ຕັດ ບາງຄົນກໍຜູ້ຊາຍກໍມາເຮັດສວນບໍ່ຈັ່ງຊີ້ ແຟນກໍເຮັດງານບ້ານຈັ່ງຊີ້. ແຕ່ບ່າວໄຊນີ້ ໂອ້ ຢູ່ຜູ້ດຽວ ນີ້ແຫຼະ ມັນກໍບໍ່ໄດ້ຍາກ ມັນກໍບໍ່ໄດ້ງ່າຍ ມັນຢູ່ທີ່ໃຈເຮົາ ມັກຫຼືບໍ່ມັກ ວ່າງານບ້ານນີ້ ມັກຫຼືບໍ່ມັກແຄ່ນັ້ນແຫຼະ ມັນຢູ່ທີ່ໃຈ ຊອບບໍ່ຊອບງານນີ້. ໄປຢູ່ໃສກໍເໝື່ອຍຄືກັນງານເນາະ ເຮັດງານໂຮງງານກໍເມື່ອຍ ເຮັດຢູ່ໃສກໍເມື່ອຍ ເພາະວ່າເຮົາອົດທົນບໍ່ ຄວາມຂະຫຍັນຂອງເຮົາບໍ່ ທີ່ວ່າເຮົາສະໝັກໃຈມາເຮັດງານບໍ່ ເຮົາຕ້ອງເຮັດເຕັມທີ່ພີ່ນ້ອງເນາະ. ນີ້ແຫຼະຄົນໃຊ້ແຮງງານ ຄືວ່າມາຈາກບ້ານຈັ່ງຊີ້ ບ່າວໄຊມາຈາກລາວຈັ່ງຊີ້ ມາສູ້ຍ້ອນຢາກໄດ້ ເງິນເດືອນເນາະ. ບ້ານເຮົາຄືເວົ້າຫັ້ນແຫຼະ ເງິນເດືອນກໍ 2-3 ພັນບາດ ມາປະເທດໄທຈັ່ງຊີ້ ໝື່ນຂຶ້ນເນາະ 14,000 15,000 16,000 ຄືທີ່ບ່າວໄຊເຮັດຊຸມື້ນີ້ກໍ 15,000 16,000 ພຸ້ນໃດ໋. ບໍ່ແມ່ນຊິວ່າເງິນເດືອນລະໝື່ນເດ້ ບ່າວໄຊຢູ່ກໍໄດ້ເນາະ. ບາງຄົນກໍ ໂອ້ຍ ເຫັນລາງຄົນເນາະ ຕົກງານບໍ່ ປ່ຽນງານບ່ອຍໆ ນະພີ່ນ້ອງເນາະ. ນີ້ບ່າວໄຊເຂົ້າມາກຸງເທບ ບ່າວໄຊບໍ່ໄດ້ປ່ຽນງານເດ້ ງານແລກຄືຢູ່ນີ້ ບ່າວໄຊກໍຢູ່ເລີຍ ບໍ່ໄດ້ວ່າ ລາງຄົນກໍປ່ຽນງານດຸໆ ນະ ກໍບໍ່ຮູ້ບໍ່ເຂົ້າໃຈຄືກັນເນາະ ຄວາມຂີ້ຄ້ານບໍ່ ຫຼືວ່າບໍ່ຢາກເຮັດງານຈັ່ງຊັ້ນ ຫຼືວ່າງານບໍ່ຖືກໃຈບໍ່ຈັ່ງຊັ້ນເນາະ ບ່າວໄຊກໍບໍ່ຮູ້ຄືກັນ. ແຕ່ບ່າວໄຊນີ້ ຖາມວ່າຄັນຢູ່ໃສກໍຢາກຢູ່ໝ່ອງຫັ້ນ ເພາະວ່າເຮົາຮູ້ໝ່ອງຢູ່ແລ້ວເດ້ ເຮົາກໍເຄີຍຊິນຈັ່ງຊີ້. ຄັນວ່າຊິປ່ຽນງານບ່ອຍໆ ເຮົາກໍໄປເຈີຄົນໃໝ່ຈັ່ງຊີ້ ກໍບໍ່ລຶ້ງ ກວ່າເຮົາຊິໄປ ກວ່າເຮົາຊິແບບໄປລຶ້ງຄົນຈັ່ງຊີ້ເນາະ ເໝືອນເຮົາເລີ່ມສະຕາດງານໃໝ່ຈັ່ງຊີ້ ເຮົາຕ້ອງໄປເອົາໃຈເຮົາໄປໃສ່ໃຈເຂົາໃໝ່ອີກເນາະ. ຢູ່ນີ້ຄືບ່າວໄຊຢູ່ຫຼາຍປີຈັ່ງຊີ້ເນາະ ກໍຮູ້ແບບວ່າພື້ນທີ່ຊອຍ ໝ່ອງຮ້ານຄ້າ ບ່າວໄຊກໍຮູ້ເນາະ. ຄັນວ່າໄປໝ່ອງອື່ນ ກວ່າຊິໄດ້ຮູ້ກໍຕ້ອງຖາມເຂົາ ຈັ່ງນັ້ນຈັ່ງຊີ້ ຮ້ານຄ້າຢູ່ໃສຈັ່ງຊີ້ເນາະ. ໂອ້ ເມື່ອຍພີ່ນ້ອງເນາະ. ໂອ້ ນີ້ກໍໄດ້ ຂ້າງບົນນີ້ມັນເປັນໄມ້ພີ່ນ້ອງ ໄມ້ຂັດເງົາ ບໍ່ເປັນຫຍັງ ຄືງາມໆ ໃນບ້ານເຂົາເຈົ້າ. ບ່າວໄຊຄັນໄດ້ແບບນີ້ ໂອ້ຍ ຄືຊິ ທັງຊີວິດນີ້ຄືຊິດີໃຈຂະໜາດ ຄືຊິບໍ່ໄດ້ດອກຈັ່ງຊີ້ເນາະ ຄັນບໍ່ເພິ່ງທາງບາລະມີດວງບໍ່ ໄປຈັບລອດຕະລີຈັກສອງໃບ ຈັກໃບໜຶ່ງເນາະ ຈັ່ງຊິໄດ້ປ່ຽນຊີວິດບ່າວໄຊ ຈາກຄົນທີ່ມີເງິນໝື່ນ ຕໍ່ໄປກໍຊິມີເງິນລ້ານແລ້ວ ກໍຖືກລອດຕະລີ. ວ້າວ ຊຸມື້ຍັງເປັນຄົນມີໄດ້ແຄ່ເງິນໝື່ນ ບໍ່ມີຮອດເງິນແສນອາດຈະຫາໄດ້ ແຕ່ເງິນລ້ານນີ້ ໂອ້ ຍອມ ບ່າວໄຊກ້າພູດໄດ້ເຕັມປາກ ບໍ່ໄດ້. ນີ້ແຫຼະພີ່ນ້ອງເນາະ ຊິປະມານນີ້ແຫຼະ ນີ້ແຫຼະ ຄັນໃຜວ່າທໍ້ ເຮັດງານບ້ານເມື່ອຍ ເບິ່ງເອົາບ່າວໄຊເນາະ ຂະໜາດຜູ້ຊາຍຄືບ່າວໄຊຍັງເຮັດໄດ້ເນາະພີ່ນ້ອງເນາະ. ບາງຄົນທີ່ວ່າປ່ຽນງານມາບ່ອຍໆ ທີ່ວ່າຄົນບ້ານເຮົານະມາປ່ຽນແຫຼະ ເຮັດງານເດືອນສອງເດືອນລະອອກນີ້ ເບິ່ງຄືບ່າວໄຊນີ້ ຂະໜາດເຮັດງານບ້ານ 5-6 ປີແຫຼະ ກໍຍັງຄືເກົ່າ ຢູ່ໝ່ອງເກົ່າ ບໍ່ຕ້ອງໄປໃສ ຄັນວ່າເຮົາຖືກໃຈແຫຼະ ບໍ່ຕ້ອງໄປ. ກໍມີບ້າງທີ່ວ່າເຈົ້ານາຍເວົ້າໃຫ້ ວ່າໃຫ້ ກໍຍ້ອນເຮົາຜິດເອງເນາະ. ລາງທີເຮົາກໍໝ່ອງບໍ່ສະອາດ ເຮົາກໍມີນະເນາະ ລາງເທື່ອກໍໄດ້ ມັນຊິໃຫ້ສະອາດແບບທຸກຈຸດມັນກໍບໍ່ໄດ້ເນາະ. ລາງທີເພິ່ນມາເຫັນໝ່ອງນັ້ນຈັ່ງຊີ້ບໍ່ສະອາດ ເພິ່ນກໍເວົ້າໃຫ້ ເພິ່ນກໍບໍ່ໄດ້ວ່າ ເພິ່ນກໍບໍ່ໄດ້ດ່າເຮົາເນາະ ແຄ່ເພິ່ນບອກວ່າຕົງນັ້ນບໍ່ສະອາດ ເຮົາກໍໄປເຮັດ ແຄ່ນັ້ນກໍຈົບ. ເທື່ອໜ້າເຮົາ ເພິ່ນມາເຫັນກໍຍັງເຫັນໝ່ອງເກົ່າ ເພິ່ນກໍວ່າ ໂອ້ ສະອາດແລ້ວ ເພິ່ນກໍແຄ່ນີ້ ເພິ່ນກໍເວົ້າແຄ່ນີ້ເນາະ. ສຳລັບຄລິບນີ້ ບ່າວໄຊຊິຈົບຄລິບໄວ້ພຽງສ່ຳນີ້ເນາະ. ນີ້ແຫຼະຊີວິດຂອງບ່າວໄຊເນາະ ເປັນພໍ່ບ້ານ ທຳງານພີ່ນ້ອງ ເງິນເດືອນ 16,000 ພີ່ນ້ອງ ບ່າວໄຊບໍ່ໄດ້ໂມ້ ນີ້ຄືຄວາມຈິງ. ສະຫວັດດີຄັບ.